ຕ່ວ່າຖ້າເຮົາໂຮມກັນປັກລົມໃສ່ແຈກັນ ໃຫ້ເປັນງາມ ເໝືອນກັບເຕົ້າດອກໄມ້ກັບແຈກັນ. ອັນນີ້ເອີ້ນວ່າປະເພນີລະທຳຂອງລາວ ໃນສັງຄົມຄືກັນ ຢູ່ໃຜຢູ່ລາວ ຕ່າງຄົນຕ່າງເຮັດ ຕ່າງຄົນຕ່າງໄປ ມີຄວາມເປັນລະບຽບລະບຽບໃນພຸດທະສາສະໜາບ້ານເຮົາ. ອັນນີ້ກໍເລີຍພິເສດໃນພັນສານີ້ ພໍ່ແມ່ຄູບາອາຈານກໍຕົກລົງກັນວ່າ ຄວນທີ່ຈະເຜີຍແຜ່ທຳຄຳສອນສູ່ອອກຕົນຍາດໂຍມຟັງ ເພາະວ່າມັນມີປາກົດການຫຍໍ້ທໍ້ຕ່າງໆທີ່ເກີດຂຶ້ນໃນສັງຄົມທີ່ພວກເຮົາ ຕ້ອງມີອາຍຸ 7 ປີຂຶ້ນໄປ ແລະ ເປັນເພດຊາຍ ສຳລັບຜູ້ທີ່ຈະບວດເປັນສາມະເນນ. ມີອາຍຸ 20 ປີຂຶ້ນໄປ ແລະ ເປັນເພດຊາຍແທ້ ສຳລັບຜູ້ທີ່ຈະບວດເປັນພະພິກຂຸ. ສາມ ມີອາຍຸຄົບ 12 ປີຂຶ້ນໄປ ສຳລັບຜູ້ທີ່ຈະເປັນພໍ່ຂາວແມ່ຂາວ. ນອກຈາກມາດຕະຖານທີ່ໄດ້ກຳນົດໄວ້ທັງນີ້, ຜູ້ທີ່ຈະເຂົ້າມາບວດຕ້ອງເປັນຜູ້ທີ່ສົມບູນ ເຖິງພ້ອມດ້ວຍສົມບັດທັງຫ້າປະການ ຕາມຫຼັກພະທຳມະວິໄນ ເປັນຕົ້ນ ບໍ່ເປັນກະເທີຍ ຫຼື ບັນເດາະ, ບໍ່ເປັນຄົນເສຍທາດຂາດຄຸນ, ບໍ່ເປັນຄົນທີ່ເຄີຍປາລາຊິກ ແລະ ໄດ້ຖືກສົງຂັບໄລ່ໃຫ້ລາສິກຂາໄປແລ້ວ, ບໍ່ເປັນຄົນບວດປອມ, ບໍ່ເປັນຜູ້ຂ້າບິດາມານດາ, ບໍ່ເປັນຜູ້ຂ້າພະອະລະຫັນ, ບໍ່ເປັນຄົນມີອະໄວຍະວະສອງເພດ, ບໍ່ຍຸແຍ່ໃຫ້ສົງແຕກແຍກຄວາມສາມັກຄີ, ບໍ່ເປັນເດຍລະສານ, ບໍ່ເປັນສັດເດຍລະສານ. ມາດຕາ 13 ລັກສະນະການບວດໃນພຸດທະສາສະໜາ. ລັກສະນະການບວດໃນພຸດທະສາສະໜາມີດັ່ງນີ້: ໜຶ່ງ ບວດເປັນພິກຂຸ ເອີ້ນວ່າອຸປາສະກະ, ບວດເປັນສາມະເນນ ເອີ້ນວ່າບັນພະຊາ. ສາມ ອຸປາສົກ ອຸປາສິກາ ຜູ້ທີ່ເສຍສະຫຼະຄອງຄາລະວາດອຸທິດຕົນຕໍ່ພຸດທະສາສະໜາ ໂດຍການສະຫຼະເພດຄະລືຫັດ ແລະ ຜົມ, ຮົ່ມຂາວ ນຸ່ງຂາວ ແລະ ສະມາທານສິນແປດເປັນປະຈຳ, ເຊິ່ງມີວັດເປັນທີ່ພັກພາອາໄສ ເອີ້ນວ່າພໍ່ຂາວແມ່ຂາວ. ມາດຕາ 14 ການອະນຸຍາດເຂົ້າບວດ. ຜູ້ມີສັດທາຂໍເຂົ້າບວດເປັນພະພິກຂຸ, ສາມະເນນ, ພໍ່ຂາວ, ແມ່ຂາວ ເກີນ 3 ເດືອນຂຶ້ນໄປ ຕ້ອງໄດ້ຮັບການຕົກລົງເຫັນດີຈາກຜູ້ປົກຄອງ ຜົວ ຫຼື ເມຍ ແລ້ວນຳສະເໜີນາຍບ້ານ ແລະ ອົງການຈັດຕັ້ງທາງພຸດທະສາສະໜາທີ່ກ່ຽວຂ້ອງ ບ່ອນທີ່ຕົນດຳລົງຢູ່ ເພື່ອນຳສະເໜີເຈົ້າເມືອງ, ຫົວໜ້າເທດສະບານ, ເຈົ້ານະຄອນພິຈາລະນາ ໂດຍຜ່ານຫ້ອງການພາຍໃນຂັ້ນເມືອງ. ໃນກໍລະນີເຂົ້າບວດ 3 ເດືອນລົງມາ, ຕ້ອງໄດ້ຮັບອະນຸຍາດຈາກນາຍບ້ານ ແລະ ຄະນະປົກຄອງວັດ ໂດຍການເຫັນດີຈາກຜູ້ປົກຄອງຜົວ ຫຼື ເມຍ. ໃນກໍລະນີສາມະເນນທີ່ມີອາຍຸຄົບ 20 ປີຂຶ້ນໄປ ມີຈຸດປະສົງຈະບວດເປັນພະພິກຂຸ ຕ້ອງໄດ້ຮັບອະນຸຍາດ ແລະ ຄວາມເຫັນດີຈາກເຈົ້າອະທິການ ແລ້ວນຳສະເໜີຜ່ານອົງການຈັດຕັ້ງທາງພຸດທະສາສະໜາທີ່ກ່ຽວຂ້ອງ ເປັນຜູ້ອອກໜັງສືອະນຸຍາດບວດໃຫ້. ສຳລັບຄົນຕ່າງປະເທດທີ່ມີຈຸດປະສົງເຂົ້າບວດ ແລະ ປະຕິບັດທຳຢູ່ ສປປ ລາວ ຕ້ອງໄດ້ຮັບການເຫັນດີຈາກຂະແໜງການພາຍໃນ ໂດຍປະສານສົມທົບກັບພາກສ່ວນທີ່ກ່ຽວຂ້ອງ. ໃນກໍລະນີຄົນຕ່າງປະເທດມີຈິດສັດທາມາປະຕິບັດທຳໃນວັດໃດວັດໜຶ່ງຢູ່ ສປປ ລາວ, ເຈົ້າອະທິການວັດຕ້ອງແຈ້ງໃຫ້ອົງການປົກຄອງບ້ານຮູ້. ໝວດທີ 6 ບາດນີ້ ໝວດທີ 6 ຖ້າປຶ້ມຈະຢູ່ໜ້າທີ 55 ເດີ ຖ້າປຶ້ມຈະຢູ່ໃນໜ້າ 55. ໝວດທີ 6 ວັດ ແລະ ເຈົ້າອະທິການວັດ. ໃນປຶ້ມ ເພາະວ່າຢ້ານເວລາບໍ່ພໍ ກໍເລີຍສະຫຼຸບມາເປັນເອກະສານ ແຕ່ວ່າຈະປາກົດຢູ່ໃນປຶ້ມທຳມະໂນໂດຍກົງ ຢູ່ໜ້າທີ 55. ໜຶ່ງ ຄຸ້ມຄອງຮັກສາວັດ ແລະ ສາສະນະສົມບັດຂອງວັດໃຫ້ເປັນລະບຽບຮຽບຮ້ອຍ ແລະ ໂປ່ງໃສ. ສອງ ນຳພາໃນການກໍ່ສ້າງບູລະນະປະຕິສັງຂອນ ແລະ ສ້ອມແປງສິ່ງຕ່າງໆທີ່ຕົນຮັບຜິດຊອບ, ເຊິ່ງມີການປະສານສົມທົບກັບພາກສ່ວນທີ່ກ່ຽວຂ້ອງ ໂດຍປະຕິບັດຕາມຫຼັກພະທຳມະວິໄນ, ທຳມະນູນສົງລາວ, ກົດໝາຍ ແລະ ລະບຽບການ. ສາມ ປົກຄອງສົ່ງເສີມ ແລະ ຕິດຕາມກວດກາພະສົງສາມະເນນ ພໍ່ຂາວແມ່ຂາວ ສັງກະລີ ທີ່ອາໄສຢູ່ໃນວັດ ໃຫ້ປະຕິບັດຕາມພະທຳມະວິໄນ, ທຳມະນູນສົງລາວ, ກົດໝາຍ ແລະ ລະບຽບການ. ສີ່ ສັ່ງສອນທຳມະ, ສັ່ງສອນຫຼັກພະທຳມະວິໄນໃຫ້ແກ່ພະສົງສາມະເນນ ພໍ່ຂາວແມ່ຂາວ ສັງກະລີພາຍໃນວັດ ລວມທັງສາສະນິກະຊົນທົ່ວໄປ. ຫ້າ ຫ້າມພະສົງສາມະເນນ ພໍ່ຂາວແມ່ຂາວ ສັງກະລີ ທີ່ຍັງບໍ່ໄດ້ຮັບອະນຸຍາດຕາມລະບຽບການເຂົ້າອາໄສຢູ່ໃນວັດ. ຫົກ ສຶກສາອົບຮົມ ແລະ ໃຊ້ມາດຕະການຕໍ່ພະສົງສາມະເນນ ພໍ່ຂາວແມ່ຂາວ ສັງກະລີພາຍໃນວັດ ທີ່ບໍ່ຢູ່ໃນໂອວາດຂອງເຈົ້າອະທິການວັດ, ປະພຶດຜິດພະທຳມະວິໄນ ແລະ ລະບຽບການຂອງວັດ ໃຫ້ອອກຈາກວັດ. ເຈັດ ເກັບກຳສະຖິຕິພະສົງສາມະເນນ ພໍ່ຂາວແມ່ຂາວ ສັງກະລີ ແລະ ສາສະນະສົມບັດພາຍໃນວັດ. ແປດ ຊີ້ນຳນຳພາພະສົງສາມະເນນ ພໍ່ຂາວແມ່ຂາວ ສັງກະລີພາຍໃນວັດ ປະຕິບັດກິດຈະວັດ ແລະ ວຽກງານຂອງສົງພາຍໃນວັດນັ້ນ. ເກົ້າ ປະຕິບັດສິດ ແລະ ໜ້າທີ່ອື່ນໆຕາມການມອບໝາຍ. ອັນນີ້ຄືໜ້າທີ່ຂອງເຈົ້າອະທິການວັດເນາະ. ບາດນີ້ມາເບິ່ງຢູ່ໃນເອກະສານອັນໜຶ່ງເດີ ໝວດທີ 8 ບາດນີ້ ໝວດທີ 8 ໝວດທີ 8 ຢູ່ໃນເອກະສານອັນນີ້ ເອກະສານໝວດທີ 8 ພຸດທະສາສະນະສົມບັດ ໂຕນີ້ສຳຄັນແທ້ ຍາດໂຍມເອີຍ ສຳຄັນແທ້ ຍາຄູກັບຍາດໂຍມຕິດກັນ ສ່ວນຫຼາຍເປັນຂໍ້ນີ້ລະ ເປັນສ່ວນໃຫຍ່ ສົງກັບຍາດໂຍມຕິດກັນ ແມ່ນວ່າໂຕນີ້ ເຮົາຟັງແລ້ວກໍຈະໄດ້ເຂົ້າໃຈນຳກັນເດີ ໂຕນີ້. ພຸດທະສາສະນະສົມບັດ ມາດຕາທີ 58 ປະເພດພຸດທະສາສະນະສົມບັດ. ພຸດທະສາສະນະສົມບັດມີສອງປະເພດດັ່ງນີ້ ໜຶ່ງ ພຸດທະສາສະນະສົມບັດສ່ວນກາງ ເຊິ່ງແມ່ນຊັບສົມບັດຂອງພຸດທະສາສະໜາ ທີ່ບໍ່ແມ່ນຂອງວັດ ທີ່ເປັນສັງຫາລິມະຊັບ ແລະ ອະສັງຫາລິມະຊັບ. ຈາກພຸດທະບໍລິສັດ ສີ່ ບໍລິຈາກ ຫ້າ ຈາກກອງທຶນສົງ ມູນນິທິສົງ ຫົກ ຈາກທໍລະນີສົງ ເຈັດ ຈາກການຖວາຍຄວາມອຸປະຖຳສະເພາະບຸກຄົນໃນຕຳແໜ່ງ. ອັນນີ້ ມາດຕາທີ 63 ຕົວນີ້ສຳຄັນເດ້ ການຄຸ້ມຄອງ ແລະ ການຮັບໃຊ້ພຸດທະສາສະໜາສົມບັດ ວ່າເຮົາຈະໃຊ້ກັນແນວໃດ. ໃນທຳມະນູນເພິ່ນມີວ່າ ການຄຸ້ມຄອງ ແລະ ການຮັບໃຊ້ພຸດທະສາສະໜາສົມບັດມີດັ່ງນີ້. ໜຶ່ງ ຊັບສົມບັດທີ່ທາຍົກ ທາຍິກາ ຖວາຍແກ່ບຸກຄົນ ກໍໃຫ້ຕົກເປັນສ່ວນຂອງບຸກຄົນ ປົກປັກຮັກສາ ແລະ ນຳໃຊ້ໂດຍຄວາມຖືກຕ້ອງເປັນທຳ. ອັນນີ້ ສອງ ຊັບສົມບັດສ່ວນໂຕຂອງພະພິກຂຸສາມະເນນ ພໍ່ຂາວແມ່ຂາວ ເມື່ອມໍລະນະພາບແລ້ວ ໃຫ້ຕົກເປັນຂອງວັດນັ້ນ ຍົກເວັ້ນໃນກໍລະນີທີ່ເຈົ້າຂອງສົມບັດໄດ້ເຮັດພິນັຍກຳຍົກໃຫ້ຄົນໃດຄົນໜຶ່ງ ຊັບສົມບັດຈະເປັນຂອງບຸກຄົນນັ້ນ. ຕົວນີ້ ສາມ ຊັບສົມບັດສ່ວນໂຕຂອງບຸກຄະລາກອນສົງ ເມື່ອມໍລະນະພາບແລ້ວ ໃຫ້ຕົກເປັນຂອງອົງການຈັດຕັ້ງພະສົງ. ສີ່ ຊັບສົມບັດທີ່ທາຍົກທາຍິກາຖວາຍເປັນຂອງສົງວັດໃດ ວັດນັ້ນມີສິດ ແລະ ໜ້າທີ່ຄຸ້ມຄອງ ຮັກສາ ແລະ ນຳໃຊ້ຕາມການຕົກລົງຂອງຄະນະປົກຄອງວັດນັ້ນ. ນີ້ ຫ້າ ຊັບສົມບັດໃດທີ່ເປັນຂອງສ່ວນລວມຂອງວັດ ໃຫ້ວັດປະສານສົມທົບກັບບ້ານ ຮ່ວມກັນຄຸ້ມຄອງຮັກສາ ແລະ ນຳໃຊ້ຕາມການຕົກລົງຂອງຄະນະປົກຄອງວັດ ບົນພື້ນຖານຂອງພະທຳມະວິໄນ ແລະ ທຳມະນູນສົງລາວ, ກົດໝາຍ ແລະ ລະບຽບການ. ຫົກ ຊັບສົມບັດສ່ວນກາງ ເຊັ່ນ ພະທາດ, ເຈດີ, ປູຊະນີຍະສະຖານ, ວັດຖຸບູຮານ ແລະ ອື່ນໆ, ອົງການຈັດຕັ້ງສົງ ແລະ ອົງການປົກຄອງທ້ອງຖິ່ນທີ່ມີສ່ວນກ່ຽວຂ້ອງ ຮ່ວມກັນຄຸ້ມຄອງຮັກສາ, ບູລະນະປະຕິສັງຂອນ ແລະ ເສີມຂະຫຍາຍ. ເຈັດ ຊັບສົມບັດໃດທີ່ໄດ້ຈາກການຂຸດຄົ້ນ ພົບເຫັນຈາກໜ້າດິນ, ພື້ນດິນ ໃຫ້ຕົກເປັນຊັບສົມບັດຂອງຊາດ. ຕົວນີ້ ແປດ ສັງຄາລິມະຊັບ ແລະ ອະສັງຄາລິມະຊັບ ຕ້ອງຈົດທະບຽນຕາມກົດໝາຍ ແລະ ລະບຽບການທີ່ກ່ຽວຂ້ອງ ທີ່ເປັນໄປຕາມຫຼັກພະທຳມະວິໄນ ທຳມະນູນສົງລາວ. ໝວດ 9 ໝວດ 9 ຂໍ້ຫ້າມ ບາດນີ້ ຂໍ້ຫ້າມ ຂໍ້ຫ້າມ ມາດຕາ 64 ຂໍ້ຫ້າມສຳລັບບຸກຄະລາກອນໃນຄະນະບໍລິຫານງານພະສົງ. ຫ້າມບຸກຄະລາກອນໃນການຈັດຕັ້ງຄະນະບໍລິຫານງານພະສົງມີພຶດຕິກຳດັ່ງນີ້. ໜຶ່ງ ສວຍໃຊ້ຕຳແໜ່ງໜ້າທີ່ເພື່ອຫາຜົນປະໂຫຍດສ່ວນໂຕ ຫຼື ໂຄສະນາອວດອ້າງຕົນເອງ. ສອງ ຈັດຕັ້ງເປັນກຸ່ມກ້ອນພັກພວກ ເພື່ອແບ່ງແຍກຄວາມສາມັກຄີພາຍໃນອົງການຈັດຕັ້ງຄະນະບໍລິຫານງານພະສົງ, ພະສົງສາມະເນນ, ພໍ່ຂາວແມ່ຂາວ, ພຸດທະສາສະນິກະຊົນ ແລະ ປະຊາຊົນລາວບັນດາເຜົ່າ. ສາມ ສ້າງຄວາມເສຍຫາຍແກ່ຜົນປະໂຫຍດຂອງການຈັດຕັ້ງຄະນະບໍລິຫານງານພະສົງ, ວັດ, ລວມໝູ່ ຫຼື ບຸກຄົນ. ສີ່ ເມີນເສີຍ ແລະ ລະເລີຍຕໍ່ການປະຕິບັດໜ້າທີ່. ຫ້າ ມີພຶດຕິກຳທີ່ເປັນການລະເມີດຫຼັກພະທຳມະວິໄນ, ທຳມະນູນສົງລາວ, ກົດໝາຍ ແລະ ລະບຽບການ. ມາດຕາ 65 ຂໍ້ຫ້າມສຳລັບພະສົງສາມະເນນ, ພໍ່ຂາວແມ່ຂາວ. ຫ້າມຍຸແຍ່ສົ່ງເສີມ ຫຼື ສ້າງຄວາມແຕກແຍກໃນອົງການຈັດຕັ້ງຄະນະບໍລິຫານງານພະສົງ. ຫ້າມເຜີຍແຜ່ ສ້າງຕັ້ງ ແລະ ນຳເອົາລັດທິ ຫຼື ນິກາຍ ລວມທັງຄວາມເຊື່ອຖືອື່ນໆທີ່ບໍ່ໄດ້ຮັບກ່ຽວຂ້ອງ. ຫົກ, ຫ້າມມີພຶດຕິກຳອື່ນໆທີ່ເປັນການລະເມີດທຳມະນູນສົງລາວ, ກົດໝາຍ ແລະ ລະບຽບການ. ໝວດທີ 12 ນະໂຍບາຍຕໍ່ຜູ້ມີຜົນງານ ແລະ ມາດຕະການຕໍ່ຜູ້ລະເມີດ. ອັນນີ້ກະປົກກະຕິ ຜູ້ໃດດີເຮົາກໍຕ້ອງສັນລະເສີນ, ຜູ້ໃດເຮັດບໍ່ດີກໍຕ້ອງຕັກເຕືອນໃສ່ໂທດ, ມີບົດລົງໂທດ. ໃນທຳມະນູນກໍມີຄືກັນ, ຕົວນີ້ໃນທຳມະນູນສົງກໍມີຄືກັນ. ອັນນີ້ທັງນະໂຍບາຍຕໍ່ຜູ້ມີຜົນງານ, ພະສົງ, ສາມະເນນ, ພໍ່ຂາວ, ແມ່ຂາວ, ບຸກຄົນ, ນິຕິບຸກຄົນ ຫຼື ການຈັດຕັ້ງທີ່ມີຜົນງານດີເດັ່ນໃນການປະຕິບັດ